ຕໍ່ໄປເນາະ ຄູວັນຈະພານ້ອງໆເນາະ ມາແກ້ບົດເສັງຈົບຊັ້ນເດີ ວິຊາຟີຊິກສາດຊັ້ນ ມ.4 ໃນສົກປີ 2019-20 ຕໍ່ເນາະ. ເຊິ່ງວ່າຄລິບນີ້ຈະເປັນຂໍ້ທີ 4 ນະທຸກຄົນເນາະ. ເຊິ່ງເນາະ ເນື້ອໃນຂອງຂໍ້ນີ້ ຫຼືວ່າຂໍ້ທີ 4 ນີ້ນະທຸກຄົນ ມັນຈະຢູ່ໃນບົດທີ 15 ຕາມປຶ້ມແບບຮຽນ ຫຼືວ່າຕາມປຶ້ມວິທະຍາສາດທຳມະຊາດຊັ້ນ ມ.4 ນັ້ນເອງເນາະ. ສຳລັບຂໍ້ນີ້ເນາະທຸກຄົນ ດຽວເຮົາມາເບິ່ງນຳກັນ ເພິ່ນວ່າຈັ່ງຊີ້ ເຕົາໄຟຟ້າໜ່ວຍໜຶ່ງເນາະ ມີເລກຊີ້ບອກແມ່ນ 220 ໂວນກັບ 1000 ວັດນະທຸກຄົນ. 220 ໂວນນີ້ແມ່ນຫຍັງເນາະ? 220 ໂວນແມ່ນຄ່າຂອງຜົນລົບລະດັບໄຟຟ້າຂອງມັນເດີທຸກຄົນເດີ. ແລ້ວກະສຳລັບ 1000 ວັດແມ່ນຫຍັງ? 1000 ວັດກໍຄືກຳລັງຂອງມັນ ຫຼືວ່າພາວເວີຂອງມັນນັ້ນເອງເນາະ. ແລ້ວໂຕທີ່ເພິ່ນໃຫ້ຊອກຫາທຸກຄົນ ເພິ່ນວ່າມີຄວາມຕ້ານໄຟຟ້າເທົ່າໃດນີ້ ອັນນີ້ເນາະ ບໍ່ອະນຸຍາດເນາະ ສຳລັບຄວາມຕ້ານໄຟຟ້າກໍຄືຕົວ R ຂອງມັນນັ້ນເອງນະທຸກຄົນເດີ. ບັດນີ້ເນາະ ດຽວເຮົາມາຂຽນແບບສິ່ງທີ່ຮູ້ນຳກັນນະທຸກຄົນ. ດຽວຄູວັນຈະຂຽນຫຍໍ້ໆນະວ່າຮູ້ນະທຸກຄົນເນາະ. ຮູ້ຫຍັງແດ່? ຮູ້ອັນທີໜຶ່ງກໍຄື U ເນາະ ກໍຄືຜົນລົບຂອງມັນເດີ ເປັນ 220 ໂວນເນາະ. ອັນທີສອງແມ່ນຫຍັງ? ອັນທີສອງກໍຄືກຳລັງເນາະ ພາວເວີຂອງມັນກໍຄື P ເນາະທຸກຄົນ ເປັນ 1000 ວັດນະ. ໂອເຄ ແລ້ວໂຕທີ່ເພິ່ນໃຫ້ຊອກຫາເນາະ ຄວາມຕ້ານໄຟຟ້າກໍຄືຫຍັງ? ກໍຄື R ຂອງມັນນັ້ນເອງເດ້ເນາະ. ອັນນີ້ກໍສິ່ງທີ່ຮູ້ມັນກໍຈົບສ່ຳນີ້ເນາະທຸກຄົນ. ແລ້ວກໍສຳລັບຂໍ້ນີ້ເນາະ ຄືຄູວັນຢ້ຳມາເບື້ອງຕົ້ນວ່າເນື້ອໃນຂອງມັນຢູ່ບົດທີ 15 ໂຕນີ້ທຸກຄົນ ມັນຈະກ່ຽວຂ້ອງກັບສູດຂອງກຳລັງເນາະ. ເພິ່ນຈະມີສູດງ່າຍໆເນາະ ເພິ່ນຈະວ່າຈັ່ງຊີ້ເນາະ. ດຽວຄູວັນຈະຂຽນອັນນີ້ໜ້ອຍໜຶ່ງເດີທຸກຄົນ. ຂຽນວ່າຊອກຫາກ່ອນເນາະ ຊອກຫາວ່າ P ບໍ່ແມ່ນ P ເນາະ R ເນາະ ຄວາມຕ້ານເນາະ ເທົ່າໃດເນາະ. ເພິ່ນຈະມີຈັ່ງຊີ້ທຸກຄົນ ສູດຄືຄູວັນເວົ້າເນາະ ເມື່ອກີ້ນີ້ ສູດກຳລັງໂຕນີ້ງ່າຍໆເລີຍວ່າ P ເນາະ ເທົ່າກັບ U ຍົກກຳລັງສອງສ່ວນ R ນັ້ນເອງນະ ປະມານນີ້ເນາະ. ທີນີ້ເນາະ ກໍງ່າຍແຫຼະທຸກຄົນ ເຮົາຢາກໄດ້ R ເຮົາກໍມາຖອນເອົາ R ຈາກສູດນີ້ເນາະ. ຖ້າເຮົາຖອນເອົາ R ເນາະ ຖອນ R ໝາຍຄວາມວ່າມັນກໍຈະເທົ່າກັບຫຍັງ? ເທົ່າກັບ U ຍົກກຳລັງສອງສ່ວນຫຍັງ? ສ່ວນ P ນັ້ນເອງນະທຸກຄົນ. ເນາະ ໂຕນີ້ກໍບໍ່ໄດ້ຍາກນະທຸກຄົນ ບໍ່ໄດ້ຍາກເນາະ ວ່າ ເຮີ້ຍ ເປັນຫຍັງຈຶ່ງຖອນໄດ້ແນວນີ້ເນາະ. ນ້ອງໆຫຼາຍຄົນເນາະ ອາດຈະເຂົ້າໃຈແລ້ວ ແຕ່ຖ້ານ້ອງໃດຍັງບໍ່ເຂົ້າໃຈເນາະ ດຽວຄູວັນຈະແນະນຳຈັ່ງຊີ້ເພີ່ມເຕີມໜ້ອຍໜຶ່ງ ກໍຄືຈາກສູດນີ້ນະທຸກຄົນ ງ່າຍໆເນາະ ຖ້າຫາກເຮົາເຫັນວ່າຮູບຮ່າງຂອງເລກຫານຢູ່ດ້ານໃດກໍຕາມເດີທຸກຄົນເດີ ໃຫ້ເຮົາຍ້າຍເນາະ ພູດຂອງມັນນີ້ຂ້າມຟາກເນາະ ໃຫ້ເຮົາຈື່ນະທຸກຄົນ ເຮົາຈະຍ້າຍເລກຫານເນາະ ຂ້າມຟາກນີ້ຕ້ອງຍ້າຍພູດຂອງມັນເດີ ຈາກຫານນີ້ຂ້າມມາກໍເປັນຄູນແມ່ນບໍ່? ມັນຈະກາຍເປັນອັນນີ້ ນີ້ເບື້ອງຕົ້ນເນາະ ມັນຈະກາຍເປັນ ຖ້າເຮົາຍ້າຍ R ຂ້າມມາເນາະ ຈາກຫານເນາະທຸກຄົນ ເປັນຄູນກໍຈະເປັນ P ແມ່ນບໍ່? ເປັນ P ຄູນກັບ R ເຫັນບໍ່? ເທົ່າກັບຫຍັງ? ຝັ່ງນີ້ກໍເຫຼືອແຕ່ U ຍົກກຳລັງສອງແມ່ນບໍ່? ທີນີ້ເມື່ອເຮົາຢາກໄດ້ R ແມ່ນບໍ່? ບັດນີ້ເຮົາຈຶ່ງມາຖອນເອົາ R ຕໍ່ ຖ້າຈະຂຽນຕາມຂັ້ນຕອນນະທຸກຄົນ R ແມ່ນບໍ່? ເຮົາຖອນເອົາ R ເດີທຸກຄົນ ໃຫ້ເຮົາຈື່ງ່າຍໆວ່າ ເຮີ້ຍ ຖ້າເບື້ອງທີ່ເຮົາຢາກຖອນໂຕໃດກໍຢ່າ ມັນມີເນາະ ຕົວເລກໃດໜຶ່ງ ຫຼືວ່າຈຳນວນໃດໜຶ່ງທີ່ເປັນໂຕທີ່ຄູນເນາະ ເປັນເລກຄູນກັບໂຕທີ່ເຮົາຕ້ອງການ ໃຫ້ຍ້າຍໂຕທີ່ຢູ່ທາງຂ້າງໂຕທີ່ເຮົາຕ້ອງການນັ້ນຂ້າມຟາກ. ເຮົາຢາກໄດ້ R ກໍຍ້າຍ P ແມ່ນບໍ່? ເຮົາຢາກໄດ້ R ຍ້າຍ P ຂ້າມຟາກ ຈາກຄູນແມ່ນບໍ່ທຸກຄົນ? ຈາກເລກຄູນເນາະ ກໍຂ້າມຟາກໄປ ເຫັນບໍ່? ຂ້າມຟາກໄປມັນກໍຈະກາຍເປັນເລກຫຍັງ? ກາຍເປັນເລກຫານ. ແຕ່ເລກຄູນເນາະ ຍ້າຍຂ້າມຟາກໄປເປັນເລກຫານເນາະ ມັນກໍຈະໄປເປັນພູດຂອງເລກຫານເດີທຸກຄົນເດີ. ສະນັ້ນເນາະ ຖອນ R ຈຶ່ງເທົ່າກັບຫຍັງ? R ໂຕນີ້ຈຶ່ງເທົ່າກັບ U ຍົກກຳລັງສອງສ່ວນ P ນະ ປະມານນີ້ເນາະທຸກຄົນ. ງ່າຍໆຈັ່ງຊີ້ເດີ. ໂອເຄ ທີນີ້ເຮົາກັບມາຮອດບ່ອນແທນຄ່າເຮົາເນາະທຸກຄົນ. ບ່ອນແທນຄ່າເຮົາເນາະ ໂຕນີ້ກໍຈະເທົ່າກັບຫຍັງ? ໂຕນີ້ກໍຈະເທົ່າກັບ U ຍົກກຳລັງສອງເນາະ ກໍຈະເປັນ 220 ເນາະ 220 ຍົກກຳລັງສອງ ສ່ວນກັບ P P ແມ່ນ 1000 ວັດເນາະ ເຮົາຂຽນ 1000 ໃສ່ເນາະ ງ່າຍໆນະທຸກຄົນ. ບັດນີ້ເນາະ ອັນນີ້ກໍແລ້ວແຕ່ນ້ອງໆຖະໜັດເລີຍເນາະ ກໍຄືວ່າ 220 ຍົກກຳລັງສອງເນາະທຸກຄົນ ມັນກໍຄືຫຍັງ? ມັນກໍທຽບເທົ່າກັບຫຍັງ? 220 ເນາະ ຄູນໃຫ້ກັບ 220 ແມ່ນບໍ່ທຸກຄົນ? ທີນີ້ວິທີຄູນງ່າຍໆເນາະ ຖ້າຫາກວ່າມີເລກສູນຢູ່ທ້າຍຈັ່ງຊີ້ເນາະທຸກຄົນ ໃນການຄູນແບບຈຳນວນໃດກໍຢ່າເດີ ງ່າຍໆເລີຍ ໃຫ້ນ້ອງໆເອົາສູນແຕ່ລະໂຕນີ້ອອກໄວ້ກ່ອນເນາະ ແລ້ວຈຶ່ງເອົາມາຕື່ມບັ້ນທ້າຍເອົາ. ຕົວຢ່າງຕອນນີ້ເນາະ 220 ຄູນ 220 ຄູວັນບໍ່ເອົາມາຄູນບັດດຽວເນາະ ຄູວັນຈະເອົາແຄ່ 22 ຄູນ 22 ນະທຸກຄົນເນາະ. 22 ຄູນ 22 ມັນກໍອອກຢູ່ 484 ນະທຸກຄົນ. ແລ້ວບັດນີ້ມີສູນຈັກໂຕບັດນີ້ນະ ມີສູນອັນນີ້ໜຶ່ງໂຕ ອັນນີ້ໜຶ່ງໂຕ ກໍກາຍເປັນສອງໂຕ ກໍເອົາມາຕື່ມໃສ່ ເຫັນບໍ່? ມັນກໍຈະກາຍເປັນ 48400 ແມ່ນບໍ່? ຫຼືວ່າ 48,400 ນັ້ນເອງເນາະທຸກຄົນ ຫານໃຫ້ກັບ 1000 ນະ ປະມານນີ້ເລີຍເນາະ. 48400 ເນາະ ຫານໃຫ້ກັບ 1000 ນະ. ອັນນີ້ເນາະ ແລ້ວແຕ່ນ້ອງໆເນາະ ຈະໄປປັບເປັນເລກກຳລັງເນາະ ແລ້ວຍ້າຍກຳລັງຢູ່ລຸ່ມຂຶ້ນເທິງໄປກໍໄດ້ ຫຼືນ້ອງໆຈະຫານແບບຮູບແບບປົກກະຕິກໍຫານອອກມາເນາະ. ມັນກໍເທົ່າກັນ ໂຕນີ້ຈະເທົ່າຢູ່ 48.4 ຫຼືວ່າເວົ້າງ່າຍວ່າ 48.4 ໂອມນັ້ນເອງນະທຸກຄົນເນາະ. ນ້ອງໆກໍມາເບິ່ງເລີຍວ່າ ເອ ມີບໍ່ເນາະ ຂໍ້ນີ້ເນາະ ມີຂໍ້ໃດ ຂໍ້ ກ ບໍ່ ຂໍ້ ຂ ບໍ່ ຫຼືວ່າຂໍ້ ຄ ຂໍ້ ງ ເນາະ. ເຮົາມາເບິ່ງນະທຸກຄົນ 48.4 ໂອມເນາະ ນັ້ນກໍຄືຂໍ້ ຂ ຄວາຍນັ້ນເອງເດີທຸກຄົນ. ນີ້ກໍນ້ອງໆກໍມາໝາຍເອົາເນາະ ມັນກໍບໍ່ໄດ້ຍາກເດີທຸກຄົນເດີ. ໂອເຄເນາະ ສຳລັບຂໍ້ນີ້ກະປະມານນີ້ນະທຸກຄົນ ເນາະ. ຕໍ່ໄປທຸກຄົນ ເຮົາຈະມາແກະຂໍ້ທີ 5 ຕໍ່ນຳກັນເນາະ. ເຊິ່ງຂໍ້ທີ 5 ນີ້ເດີທຸກຄົນເດີ ເນື້ອໃນບົດຮຽນຂອງມັນແມ່ນຈະຢູ່ໃນບົດທີ 12 ເດີ ຕາມປຶ້ມແບບຮຽນ ຫຼືວ່າຕາມປຶ້ມວິທະຍາສາດທຳມະຊາດຊັ້ນ ມ.4 ນັ້ນເອງເນາະ. ຕົວນີ້ຈະເວົ້າເຖິງເລື່ອງການຕໍ່ວົງຈອນຂອງຄວາມຕ້ານນັ້ນເອງເນາະທຸກຄົນ ເນາະ. ຂໍ້ນີ້ກະບໍ່ໄດ້ຍາກເນາະທຸກຄົນ ດຽວເຮົາມາເບິ່ງນຳກັນເນາະ. ເພິ່ນວ່າໃຫ້ວົງຈອນໄຟຟ້າດັ່ງຮູບ ຮູບນີ້ ກະຄືດັ່ງຮູບຕົວນີ້ເນາະ. ບາດນີ້ກະແສໄຟຟ້າແລ່ນຜ່ານເຄື່ອງຕ້ານ 4 ໂອມ ມີຄ່າເທົ່າໃດເນາະ? ເພິ່ນຢາກໄດ້ຫຍັງທຸກຄົນ? ເພິ່ນຢາກໄດ້ເນາະ ຄ່າຂອງ I ຫຼືວ່າຄ່າຂອງຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ 4 ໂອມນີ້ມີເທົ່າໃດເນາະ? ເພາະວ່າເພິ່ນລະບຸມານີ້ແລ້ວເນາະ. ທີນີ້ບາດນີ້ທຸກຄົນເດີ ກ່ອນທີ່ຈະໄປແກ້ ຫຼືວ່າໄປຂຽນສິ່ງທີ່ຮູ້ນັ້ນເນາະ ຂວັນຈະພານ້ອງໆເນາະ ມາເບິ່ງແບບ ຫຼືວ່າມາທຳຄວາມເຂົ້າໃຈໃນການຕໍ່ວົງຈອນຕົວນີ້ສາກ່ອນເນາະ. ໂດຍສະເພາະແມ່ນເຮົາຈະເນັ້ນໄປທີ່ຄວາມຕ້ານຂອງມັນນີ້ນະທຸກຄົນ. ເຮົາມາສັງເກດງ່າຍໆເນາະ ດຽວເຮົາມາສັງເກດຈຸດນີ້ກ່ອນນະທຸກຄົນເນາະ ຄວາມຕ້ານ 10 ໂອມກັບ 15 ໂອມເນາະ. ຕົວນີ້ທຸກຄົນ ໃຫ້ສັງເກດງ່າຍໆເລີຍເນາະ ການຕໍ່ຄວາມຕ້ານມັນຈະມີການຕໍ່ລຽນກັບຕໍ່ຂະໜານເນາະ. ແຕ່ວ່າທີນີ້ທຸກຄົນ ໂຕ 10 ໂອມກັບ 15 ໂອມນີ້ມັນຈະຕໍ່ຂະໜານ. ເອະ ຕໍ່ຂະໜານຮູ້ໄດ້ຈັ່ງໃດ? ເອົາງ່າຍໆເນາະ ຖ້າຫາກວ່າເຫັນມັນແຍກສາຍຈັ່ງຊີ້ ສະແດງວ່າມັນຕໍ່ຂະໜານເດີທຸກຄົນເດີ. ເມື່ອສອງຕົວນີ້ຕໍ່ຂະໜານກັນແລ້ວເນາະ ເອົາມາລວມກັນແລ້ວເນາະທຸກຄົນ ໃນສົ້ນຂອງມັນຕົວນີ້ເນາະ ຈະເປັນສົ້ນດຽວຫຼືສອງສົ້ນກໍຢ່າ ແຕ່ວ່າຂໍ້ນີ້ມີສົ້ນດຽວນະທຸກຄົນ ພັດຕໍ່ຍາວອອກມາຈັ່ງຊີ້ ເພິ່ນເອີ້ນວ່າສອງຕົວນີ້ເນາະ ຕໍ່ຂະໜານກັນແລ້ວ ເມື່ອລວມກັນແລ້ວ ມາຕໍ່ລຽນກັບຄວາມຕ້ານ 4 ໂອມນັ້ນເອງນະທຸກຄົນ. ເມື່ອເນາະ ໃນສົ້ນຂອງມັນມີການຕໍ່ລຽນອອກມາຈັ່ງຊີ້ ໃຫ້ນ້ອງໆຈື່ເລີຍເນາະວ່າ ການຈະໄປເນາະ ຊອກຫາຫຍັງ R ລວມເນາະ ຄວາມຕ້ານລວມ ຫຼືວ່າເປັນຜົນລົບລວມ U ລວມນັ້ນເອງເນາະ ຫຼືວ່າເປັນ I ລວມ ຫຼືວ່າກະແສໄຟຟ້າລວມນັ້ນເອງ ແມ່ນໃຫ້ນ້ອງໆເນາະ ໄປວິເຄາະ ຫຼືວ່າໄປສຶກສາ ຫຼືວ່າໄປຄິດໄລ່ຕາມສູດຂອງວົງຈອນການຕໍ່ຄວາມຕ້ານແບບລຽນນັ້ນເອງນະທຸກຄົນ. ອັນນີ້ໃຫ້ເຂົ້າໃຈງ່າຍໆເນາະ. ທີນີ້ເນາະ ສຳລັບຂໍ້ນີ້ແມ່ນຄືຄູຫວັນເວົ້າເມື່ອກີ້ທຸກຄົນ ບໍ່ໄດ້ຍາກເນາະ ເພາະວ່າເຮົາຈະອີງໃສ່ຄຸນລັກສະນະການຕໍ່ວົງຈອນຕົວນີ້ແຫຼະເນາະ ມາຊອກຫາ I ທີ່ແລ່ນຜ່ານເຄື່ອງຕ້ານຕົວນີ້ໄດ້ແບບສະບາຍເລີຍເນາະ. ໃນຂໍ້ນີ້ນະທຸກຄົນນະ ໃຫ້ນ້ອງໆໄປຊອກຫາ I ເນາະ I ລວມເນາະ ຕາມວົງຈອນຕໍ່ລຽນອອກມາເນາະ ລະແມ່ນໄດ້ I ທີ່ມັນຜ່ານຕົວນີ້ເລີຍທັນທີນະທຸກຄົນ. ດຽວມາເບິ່ງກັນເນາະວ່າຈະເປັນອັນໃດ. ທີນີ້ເນາະ ຕໍ່ມາຄູຫວັນຈະພານ້ອງໆໄປໝາຍວ່າໃຫ້ຄວາມຕ້ານຕົວໃດເປັນ R1 R2 ນັ້ນເອງເນາະທຸກຄົນ. 4 ໂອມນີ້ນະ ຄູຫວັນຈະໃຫ້ເປັນ R1 ເນາະ ແລ້ວກໍ 10 ໂອມນີ້ຈະໃຫ້ເປັນ R2 ແລ້ວກໍ 15 ໂອມຈະໃຫ້ເປັນ R3 ເນາະ. ກໍແລ້ວແຕ່ນ້ອງໆນະທຸກຄົນນະ ອັນນີ້ຈະໝາຍຕົວໃດເປັນ R1 R2 ກໍໄດ້ ແຕ່ວ່າຕົວນີ້ເນາະ ຄູຫວັນແບບຖືຈັ່ງຊີ້ ແບບວ່າມັນຈະງ່າຍ ເພາະວ່າກະແສໄຟຟ້າທີ່ມັນຈະແລ່ນນະທຸກຄົນເນາະ ເຮົາຈະເຫັນວ່າຢູ່ໃນວົງຈອນຂອງເຮົາມີບໍ່ໄຟຟ້າເນາະ ເຫັນບໍ່? ມັນຈະມີວ່າ ເຮີ້ຍ ບໍ່ໄຟຟ້ານີ້ຜົນລົບ 12 ໂວນ ແຕ່ວ່າມັນມີຂົ້ວລົບກັບຂົ້ວບວກເນາະ ກະແສໄຟຟ້າມັນຈະແລ່ນບວກຫາລົບເດ້ທຸກຄົນ ມັນຈະອອກຈາກພີ້ມາພີ້ເນາະ ມານີ້ມັນຈຶ່ງແຍກສາຍ ແຍກສາຍມານີ້ ແລ້ວຈຶ່ງມາລວມກັນຢູ່ນີ້ ແລ້ວຈຶ່ງມາພີ້ ມາຫາລົບຢູ່ນີ້ເນາະ. ສະນັ້ນຄູຫວັນກໍເລີຍໝາຍຕົວນີ້ເປັນ R1 ເນາະ ອັນນີ້ R2 R3 ຕາມລຳດັບນັ້ນເອງເດີທຸກຄົນເດີ. ແຕ່ວ່າຖ້ານ້ອງໄປແກ້ຈິງ ໝາຍຕົວໃດເປັນ R1 R2 ແລ້ວແຕ່ເລີຍ ບໍ່ມີບັນຫານະທຸກຄົນ. ໂອເຄ ເມື່ອຮູ້ຈັ່ງຊີ້ມາເລີຍເນາະ ບາດນີ້ເຮົາມາຂຽນສິ່ງທີ່ຮູ້ນຳກັນເດີ. ເອົາ ຄູຫວັນຈະຂຽນວ່າຮູ້ເນາະ ຮູ້ຫຍັງແດ່ທຸກຄົນ? ແນ່ນອນເນາະ ເພິ່ນໃຫ້ຫຍັງມາ? ເພິ່ນໃຫ້ແມ່ນມີ R1 ເນາະ 4 ໂອມນະ ແລ້ວກະມີ R2 ເນາະທຸກຄົນ R2 ນີ້ເທົ່າກັບ 10 ໂອມເນາະ ແລ້ວກະ R3 ກໍຈະເທົ່າກັບ 15 ໂອມ. ແລ້ວກະອີກຕົວໜຶ່ງເນາະ ກໍຄືວ່າ ເຮີ້ຍ ໄອ້ U ຕົວນີ້ເນາະທຸກຄົນ U ຕົວນີ້ເປັນ U ລວມຂອງວົງຈອນນະທຸກຄົນເນາະ ທີ່ເພິ່ນໃຫ້ມາເນາະ U ຂອງບໍ່ໄຟຟ້າຕົວນີ້ນະ ຜົນລົບເນາະ ກາຍເປັນຜົນລົບລວມຂອງວົງຈອນນັ້ນເອງ. ແລ້ວເນາະ ຕົວທີ່ເພິ່ນໃຫ້ຊອກຫາແມ່ນກະແສໄຟຟ້າທີ່ແລ່ນຜ່ານຄວາມຕ້ານ 4 ໂອມ ຕົວນີ້ມີຄ່າເທົ່າໃດ? ແນ່ນອນເນາະ ຕົວນີ້ເຮົາໝາຍເປັນ R1 ນະທຸກຄົນ. ສະນັ້ນຕົວທີ່ເພິ່ນໃຫ້ຊອກຫາ ເຮົາຈະໝາຍເປັນ I1 ນັ້ນເອງເນາະ ວ່າເທົ່າໃດນະ ງ່າຍໆເລີຍເນາະ ປະມານນີ້ເນາະ. ອັນນີ້ຄືສິ່ງທີ່ຮູ້ສຳລັບຂໍ້ນີ້ເນາະ. ຕໍ່ມາບາດນີ້ ຕົວນີ້ເນາະທຸກຄົນເນາະ ຄືຄູຫວັນຢ້ຳມາເມື່ອກີ້ວ່າ ເຮີ້ຍ ການຕໍ່ຄວາມຕ້ານແບບລຽນນີ້ ມັນກໍຈະມີການຕໍ່ລຽນ ແລ້ວກໍຕໍ່ແບບຂະໜານເນາະ. ແຕ່ວ່າຕົວນີ້ ຕົວ I ລວມ R ລວມ U ລວມຂອງເຮົາແມ່ນເຮົາຈະສຶກສາແບບຕາມຫຍັງ? ຕາມວົງຈອນຕໍ່ລຽນເລີຍເນາະ. ຕອນນີ້ເດີທຸກຄົນເດີ ຄູຫວັນຈະພານ້ອງໆເນາະ ໄປຊອກ R ລວມອອກມາກ່ອນໃນຂໍ້ນີ້ນະ. ແຕ່ວ່າເບື້ອງຕົ້ນກ່ອນຈະຮອດ R ລວມນະ ຄູຫວັນຈະບໍ່ໄປຂຽນວ່າໃຫ້ວາງເປັນສົມຜົນ 1 ສົມຜົນ 2 ແຕ່ຄູຫວັນຈະມາແບບພານ້ອງໆມາຊອກແບບຄ່າຂອງ R2 ກັບ R3 ກ່ອນເນາະ. ເບື້ອງຕົ້ນເລີຍນະທຸກຄົນນະ ຊອກຫາ R23 ເນາະ. R23 ນີ້ເດີທຸກຄົນເດີ ໃຫ້ນ້ອງໆເຂົ້າໃຈເນາະ ນະຕອນນີ້ເດີ ໃຫ້ນ້ອງເບິ່ງນະຕອນນີ້ ກໍຄືວ່າເຮົາເວົ້າມາແລ້ວເນາະວ່າ ເຮີ້ຍ R2 ກັບ R3 ມັນຕໍ່ແຍກສາຍກັນແບບນີ້ ເພິ່ນເອີ້ນວ່າຕໍ່ຂະໜານເນາະ. ເມື່ອຕໍ່ຂະໜານມັນຈະຕ້ອງມີສູດຂອງມັນເນາະທຸກຄົນ ມັນຈະຕ້ອງມີສູດແບບການຕໍ່ຄວາມຕ້ານແບບຕໍ່ຂະໜານເນາະ. ມັນຈະມີສູດວ່າ 1 ສ່ວນເນາະ 1 ສ່ວນ R12 R23 ເນາະ ຂໍໂທດເນາະ ເຮົາໝາຍເປັນ R23 1 ສ່ວນ R23 ເນາະ ເທົ່າກັບ 1 ສ່ວນຫຍັງ? 1 ສ່ວນ R2 ບວກກັບ 1 ສ່ວນ R3. ອັນນີ້ຄືສູດການຕໍ່ຄວາມຕ້ານແບບຕໍ່ຂະໜານນະທຸກຄົນ. ທີນີ້ກໍແລ້ວແຕ່ນ້ອງໆເນາະວ່າ ເຮີ້ຍ ຈະແທນຄ່າເຂົ້າໄປກ່ອນບໍ່ ຫຼືວ່າໄປຖອນລັກສະນະອອກມາເປັນສູດແລ້ວຈຶ່ງແທນຄ່າກໍໄດ້ເນາະ. ທີນີ້ທຸກຄົນ ດຽວຄູວັນຈະພານ້ອງໆໄປແບບລັກສະນະວ່າຖອນອອກມາເປັນສູດແລ້ວຈຶ່ງແທນຄ່ານະທຸກຄົນນະ. ຕົວນີ້ເຮົາຈະມາຂຶ້ນພູດລວມໃນຈຸດນີ້ສາກ່ອນເນາະ. ການຂຶ້ນພູດລວມກໍງ່າຍໆນະທຸກຄົນເນາະ. ເຮົາກໍເອົາພູດຂອງມັນເນາະ ຄູນກັນເນາະທຸກຄົນເນາະ. ເອົາ R2 ຄູນ R3 ເນາະ ກໍຈະໄດ້ເປັນ R2 ຄູນ R3 ຢູ່ໃນນີ້ເນາະ. ທີນີ້ເນາະ ເຮົາກໍສັງເກດນີ້ ເຮີ້ຍ ນີ້ເຄື່ອງໝາຍບວກວ່າ ໃຫ້ບວກໄວ້ເນາະ. ແລ້ວທີນີ້ເຮັດຈັ່ງໃດຕໍ່ທຸກຄົນ? ທີນີ້ກໍເອົາພູດຂອງຕົວນີ້ເນາະ ຫຼືວ່າ R3 ນີ້ເນາະ ເປັນຈຳນວນພູດຂອງພົດທີສອງນີ້ ຄູນໃຫ້ຈຳນວນພູດຕົວທີໜຶ່ງ ແລ້ວກໍຈຳນວນພູດຂອງຕົວທີໜຶ່ງນີ້ ຄູນໃຫ້ຈຳນວນພູດຂອງຕົວທີສອງ ຄູນໄຂວ້ເນາະ. ຕົວນີ້ກໍຈະໄດ້ເປັນ R3 ເນາະ ບວກກັບ R2 ເດ ອອກມາຈັ່ງຊີ້. ສຸດທ້າຍທຸກຄົນເນາະ ໝາຍຄວາມວ່າ 1 ສ່ວນ R23 ນີ້ເທົ່າກັບ R3 ບວກ R2 ສ່ວນກັບຫຍັງ? R2 ຄູນ R3 ແບບຊີ້ເນາະທຸກຄົນເນາະ. ອັນນີ້ນ້ອງໆກໍມາຖອນເອົາ R23 ເລີຍນະ. ຕົວນີ້ຄູວັນຈະບໍ່ເວົ້າເຖິງພື້ນຖານມັນປານໃດລະ ຈະຖອນເອົາເລີຍເດີທຸກຄົນເດີ ຢ້ານຄລິບນີ້ມັນຍາວເກີນໄປເນາະ. ຖ້ານ້ອງໆໃດບໍ່ເຂົ້າໃຈຖາມມາໃນຄລິບໄດ້ ດຽວຄູວັນຈະແນະນຳໃຫ້ວ່າ ເອະ ເປັນຫຍັງເວລາຖອນແລ້ວຈຶ່ງເປັນແນວນີ້ນະທຸກຄົນ. ໄດ້ເລີຍເນາະ R23 ເນາະ ເຮົາຖອນເອົາ ກໍຈະປີ້ນກັນນະທຸກຄົນ. ມາຮອດໃນຈຸດນີ້ແລ້ວເນາະ ເຮົາປີ້ນກັນເລີຍເດີ ເອົາລຸ່ມຂຶ້ນເທິງເນາະ ແລ້ວກໍເອົາເທິງລົງມາລຸ່ມເນາະ ປີ້ນກັນ. ກະຕົວນີ້ຈະເປັນ R2 ຄູນ R3 ສ່ວນກັບ R3 ເນາະ ບວກກັບ R2 ເນາະ. ທີນີ້ເຮົາມີຄ່າມາແລ້ວແມ່ນບໍ່ທຸກຄົນ? ແມ່ນບໍ່? ຕົວນີ້ R ຫຍັງ? R2 ເຮົາກໍມີ R3 ເຮົາກໍມີ ເຮົາກໍແທນປົກກະຕິເນາະ. ຕົວນີ້ກໍຈະເປັນ 10 ເນາະທຸກຄົນ ຂໍໂທດເນາະ 10 ເນາະ 10 ຄູນ 15 ເນາະ ສ່ວນໃຫ້ກັບ 15 ບວກ 10 ເນາະທຸກຄົນ. ແນ່ນອນເນາະ ທາງເທິງເນາະ ເວລາຄູນຈັ່ງຊີ້ກໍງ່າຍໆນະທຸກຄົນເນາະ. ສູນນີ້ເຮົາອອກໄປເລີຍເດີ ຄືຄູວັນເວົ້າມາໃນຄລິບທີ່ແລ້ວເນາະວ່າ ເອີຍ ຖ້າຄູນເລກຄູ່ນີ້ມັນມີສູນຢູ່ທາງຫຼັງທຸກຄົນ ເອົາສູນມັນອອກໄປກ່ອນກໍໄດ້. ສະແດງວ່າເອົາແຕ່ 15 ຄູນ 1 ເນາະທຸກຄົນ ໄດ້ 15 ແລ້ວກໍ ເອີຍ ນີ້ມັນມີສູນຕົວໜຶ່ງວ່າ ແລ້ວກໍຕື່ມສູນເຂົ້າໄປທາງຫຼັງເນາະ. ຕົວນີ້ກໍຈະເປັນ 150 ນະ ສ່ວນກັບເທົ່າໃດ? 10 ບວກກັບ ຂໍໂທດເນາະ 15 ບວກ 10 ເນາະ ກໍອອກ 25 ນະທຸກຄົນ. ບັດນີ້ເຮົາກໍເອົາ 150 ເນາະທຸກຄົນ ຫານ 25 ປົກກະຕິເລີຍເນາະ. 150 ຫານ 25 ກໍຈະອອກ 6 ນັ້ນເອງນະທຸກຄົນ. ຄວາມຕ້ານແນ່ນອນເນາະ R23 ທຸກຄົນ ສຳລັບຄວາມຕ້ານກໍຈະອອກມາເປັນໂອມເນາະ ເປັນ 6 ໂອມເນາະ. ທີນີ້ກໍເຮົາໄປຊອກຫາແບບໂຕ R ລວມກ່ອນເນາະທຸກຄົນເນາະ. R ລວມນີ້ກໍງ່າຍໆເນາະ ຄືຄູວັນເວົ້າມື້ກີ້ນະທຸກຄົນເນາະ. ເມື່ອເຮົາໄດ້ໂຕນີ້ເນາະ ເຮົາເອົາ R2 ກັບ R3 ນີ້ນະ ມາລວມກັນແລ້ວເນາະ ສະແດງວ່າມັນມາຕໍ່ລຽນກັບ R1 ໂຕນີ້ເນາະ. ສະນັ້ນງ່າຍເລີຍນະທຸກຄົນນະ. ບັດນີ້ເຮົາກໍໄປຊອກ R ລວມຕາມສູດຂອງວົງຈອນຕໍ່ຂະໜານນະທຸກຄົນ ສຳລັບຄວາມຕ້ານເນາະ ກໍຄືວ່າ R ລວມກໍຈະເທົ່າກັບ R1 ເນາະ ບວກກັບ R23 ນັ້ນເອງເນາະ. ເປັນຫຍັງຈຶ່ງວ່າຂຽນ R23 ລວມກັນທຸກຄົນ? ເພາະວ່າ R23 ມັນຕໍ່ຂະໜານກັນແລ້ວ ມື້ກີ້ເຮົາເອົາລວມເຂົ້າກັນແລ້ວເນາະ ເພື່ອໃຫ້ມັນມາຕໍ່ລຽນກັບຫຍັງ? ມາຕໍ່ລຽນກັບ R1 ນັ້ນເອງເນາະ. ບັດນີ້ເຮົາກໍງ່າຍເລີຍ ເຮົາກໍແທນຄ່າປົກກະຕິເນາະ. R1 ແມ່ນເທົ່າໃດນີ້? ເຮົາຮູ້ມາແລ້ວເນາະ ໃຫ້ມາແລ້ວວ່າ 4 ແມ່ນບໍ່? ຕົວນີ້ກໍຈະເປັນ 4 ນະທຸກຄົນ 4 ແລ້ວກໍບວກໃຫ້ກັບ R23 ເນາະ ມື້ກີ້ເຮົາຊອກມາແລ້ວ 6 ແມ່ນບໍ່? ສະນັ້ນຕົວນີ້ແນ່ນອນເນາະທຸກຄົນ 4 ບວກ 6 ກໍຈະອອກ 10 ນັ້ນເອງເດີ ປະມານນີ້ເນາະ. 10 ຫຍັງ? ກໍ 10 ໂອມເນາະ. ອັນນີ້ຄື R ລວມເນາະ. ທີນີ້ຕໍ່ໄປທຸກຄົນ ເຮົາກໍຈະມາຊອກຫາ I1 ເນາະ ໂຕທີ່ເພິ່ນບອກໃຫ້ເຮົາຊອກຫາເບື້ອງຕົ້ນວ່າ ເຮີ້ຍ ຊອກຫາຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານຄວາມຕ້ານແບບ 4 ໂອມນີ້ນັ້ນເອງ ຫຼືວ່າແລ່ນຜ່ານແບບ R1 ນັ້ນເອງນະທຸກຄົນເນາະ. ອັນນີ້ທຸກຄົນງ່າຍໆເນາະ ເບື້ອງຕົ້ນນະ ເຮົາຈະໃຊ້ກົດເກນໂອມເນາະ ມາຊອກຫາ I ລວມມັນກ່ອນນະທຸກຄົນເນາະ. ເຮົາຈະຊອກຫາວ່າ I ລວມເນາະ I ລວມນີ້ເທົ່າໃດນະ ຈາກສູດເນາະ ຈາກສູດ I ລວມເນາະ ກົດເກນໂອມກໍຈະເປັນ I ເທົ່າ U ສ່ວນ R ເດ້ ຖ້າເປັນ I ລວມກໍຈະເທົ່າ U ລວມເນາະ ສ່ວນ R ລວມເນາະທຸກຄົນ. ທີນີ້ເນາະ ເຮົາກໍມາເບິ່ງເລີຍບັດນີ້ເນາະ U ລວມເຮົາຮູ້ແລ້ວແມ່ນບໍ່? 12 ໂວນແມ່ນບໍ່? R ລວມເຮົາຊອກອອກມາໄດ້ລະ 10 ໂອມແມ່ນບໍ່? ເຮົາກໍແທນເຂົ້າໄປປົກກະຕິ ໂຕນີ້ກໍເທົ່າກັບ 12 ເນາະ ສ່ວນກັບ 10 ນະທຸກຄົນ. 12 ສ່ວນ 10 ແນ່ນອນ 1.2 ເດີທຸກຄົນເດີ 1.2 ອຳແປເນາະ. ທີນີ້ບັດນີ້ແຫຼະທຸກຄົນເນາະ ຄືຄູວັນເວົ້າວ່າບໍ່ຈຳເປັນເນາະ ໄປຊອກຫາ I1 ເລີຍກໍໄດ້ ຊອກຫາ I ລວມກໍຄືໄດ້ I1 ເລີຍເນາະ. ເປັນຫຍັງຈຶ່ງວ່າເປັນແນວນັ້ນ? ເຮົາຈະອີງຕາມຄຸນລັກສະນະຂອງການຕໍ່ຄວາມຕ້ານແບບວົງຈອນຕໍ່ລຽນນັ້ນເອງເນາະທຸກຄົນ. ໝາຍຄວາມວ່າ ຖ້າວົງຈອນຕໍ່ລຽນເພິ່ນສຶກສາກະແສຂອງມັນແມ່ນໝາຍຄວາມວ່າເນາະ ເພິ່ນສາມາດຂຽນຈັ່ງຊີ້ເດີທຸກຄົນເດີ. ຄູວັນຈະຂຽນວ່າເຊິ່ງວ່າເນາະ ເຊິ່ງວ່າໃນວົງຈອນຕໍ່ລຽນເພິ່ນຈະຂຽນວ່າ I ລວມນີ້ເນາະ ແນ່ນອນໃນຕອນນີ້ຈະເທົ່າກັບ I23 ເນາະ ແລ້ວກໍຈະເທົ່າກັບ I1 ໝາຍຄວາມວ່າຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານເນາະ ເຄື່ອງຕ້ານໃນແຕ່ລະຈຸດທີ່ເປັນການຕໍ່ລຽນນະທຸກຄົນ ຈະເທົ່າກັນໝົດນັ້ນເອງເນາະທຸກຄົນ. ນະ ປະມານນີ້ I ລວມເທົ່າ I23 ເທົ່າ I1 ເນາະ ກໍເທົ່າກັບ 1.2 ເຫັນບໍ່? 1.2 ອຳແປ ເຫັນບໍ່? ອອກມາແລ້ວສວຍໆແບບນີ້ນະ. ສຸດທ້າຍເດ້ ເຮົາກໍໄດ້ແລ້ວທຸກຄົນເນາະ ວ່າ ເຮີ້ຍ ມາເບິ່ງດູມີບໍ່ 1.2 ອຳແປເນາະ ຂໍ້ ຂ ໄຂ່ ນັ້ນເອງນະທຸກຄົນ. ຂໍ້ນີ້ກໍປະມານນີ້ເນາະ. ບັດນີ້ເນາະທຸກຄົນ ສຳລັບການແກ້ເນາະ ບົດເສັງຈົບຊັ້ນເນາະ ວິຊາຟີຊິກສາດ ຊັ້ນ ມ.4 ນີ້ ສົກ 2019-20 ເນາະ. ໃນ EP ນີ້ກໍຈະເອົາໄວ້ຂໍ້ນີ້ກ່ອນເດີທຸກຄົນເດີ ເອົາສອງຂໍ້ນີ້ກ່ອນເນາະ ເພາະວ່າຢ້ານຄລິບຂອງເຮົາຈະຍາວເກີນໄປນະທຸກຄົນ. ສຳລັບມື້ນີ້ກໍຂໍຂອບໃຈເນາະທຸກຄົນ ຫຼືວ່າກ່ອນຈະຈາກກັນໄປນີ້ກໍ ຖ້າຫາກນ້ອງໆຄົນໃດເນາະ ຍັງບໍ່ເຂົ້າໃຈຈຸດໃດແມ່ນຫຍັງກະຢ່າເນາະ ສາມາດຖາມມາໄດ້ເພີ່ມເຕີມເດີທຸກຄົນເດີ. ບັດນີ້ຂອບໃຈຈິງໆເນາະທຸກຄົນເນາະ.